ຫຼວງພະບາງເລັ່ງສຸມໃສ່ການຈັດການຂີ້ເຫຍື້ອຢ່າງຖືກວິທີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືບັນດາຫຼາຍປະເທດໃນໂລກ ທີ່ມີຄວາມມຸ່ງໝັ້ນໃນການຄຸ້ມຄອງກຳຈັດຂີ້ເຫຍື້ອຢ່າງຖືກວິທີ ແລະ ຫຼຸດການປ່ອຍອາຍເຮືອນແກ້ວ, ເຊິ່ງເປັນຍຸດທະສາດໃນການຫຼຸດຜ່ອນການປ່ຽນແປງດິນຟ້າອາກາດທີ່ດີນັ້ນ ຄືປັດໄຈຫຼັກຕໍ່ສິ່ງແວດລ້ອມ, ເສດຖະກິດ, ສັງຄົມ ແລະ ສຸຂະພາບ, ນຳໄປສູ່ການເທົ່າທຽມກັນໃນຄອບຄົວ ແລະ ສັງຄົມ. ຖ້າຫາກຮູ້ຈັກວິທີຈັດການຢ່າງຖືກຕ້ອງ, ຈະສົ່ງຜົນດີໃຫ້ແກ່ສິ່ງແວດລ້ອມ, ສັງຄົມ ແລະ ສຸຂະພາບ. ນະຄອນຫຼວງພະບາງເປັນເມືອງທ່ອງທ່ຽວ, ເຊິ່ງແຕ່ລະປີມີນັກທ່ອງທ່ຽວມີຈຳນວນເພີ່ມຂຶ້ນ, ເສດຖະກິດມີການຂະຫຍາຍຕົວ. ແນ່ນອນວ່າການບໍລິໂພກຈະຕ້ອງເພີ່ມຂຶ້ນ, ສົ່ງຜົນເຮັດໃຫ້ມີສິ່ງເສດເຫຼືອເພີ່ມຂຶ້ນໃນແຕ່ລະມື້. ສ່ວນຫຼາຍແມ່ນຖົງຢາງພລາສຕິກ, ກະຕຸກຢາງ, ເສດແກ້ວ, ເສດອາຫານ. ຖ້າບໍ່ຮູ້ຈັກວິທີຈັດການທີ່ຊັດເຈນ, ຈະສົ່ງຜົນກະທົບຕໍ່ສິ່ງແວດລ້ອມ, ສ້າງຄວາມເປິເປື້ອນຢູ່ຕາມພື້ນດິນ, ຕາມຕະຄອງ, ຕາມຮ່ອງນ້ຳ, ນຳໄປສູ່ການຈູດຂີ້ເຫຍື້ອຢ່າງກວ້າງຂວາງ, ເຮັດໃຫ້ອາກາດຮ້ອນ, ອາກາດເປັນພິດທີ່ມີຜົນກະທົບຕໍ່ສຸຂະພາບ, ເພາະຂີ້ເຫຍື້ອມີຄວາມອັນຕະລາຍທາງເຄມີ, ຊີວະພາບ ແລະ ທາງກາຍະພາບ, ກໍ່ໃຫ້ເກີດການປ່ອຍເຮືອນແກ້ວຢ່າງຫຼວງຫຼາຍ. ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຂະແໜງສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດ ໄດ້ມີກິດຈະກຳກຳຈັດຂີ້ເຫຍື້ອແບບມີສ່ວນຮ່ວມຂອງສັງຄົມ ຢູ່ຕາມສຳນັກງານ, ຫ້ອງການ, ສະຖາບັນການສຶກສາ ແລະ ຊຸມຊົນຕ່າງໆ. ໂຄງການທີ່ພວກເຮົາເຮັດຢູ່ໃນຫົກໂຮງຮຽນຢູ່ໃນນະຄອນຫຼວງພະບາງ, ກິດຈະກຳຫຼັກທີ່ພວກເຮົາເຮັດກໍຄືການສ້າງທະນາຄານຂີ້ເຫຍື້ອຢູ່ໃນໂຮງຮຽນທັງຫົກແຫ່ງຢູ່ໃນຫຼວງພະບາງ. ໃນນັ້ນພວກເຮົາກໍມີການສະໜອງຖັງແຍກ, ຄັດແຍກຂີ້ເຫຍື້ອໃຫ້ແຕ່ລະໂຮງຮຽນ ແລ້ວກໍມີການສ້າງສາງເກັບຂີ້ເຫຍື້ອທີ່ໄດ້ຄັດແຍກແລ້ວນັ້ນເນາະ ໃຫ້ແຕ່ລະໂຮງຮຽນ ເພື່ອມີການຄັດແຍກຂີ້ເຫຍື້ອ ແລ້ວກໍຂາຍໃຫ້ແກ່ບໍລິສັດທີ່ຮັບໄປຣີໄຊເຄິລຕໍ່ໄປ. ໂຮງຮຽນປະຖົມສີຖານເຂົ້າຮ່ວມກິດຈະກຳການກຳຈັດຂີ້ເຫຍື້ອທີ່ຖືກຕ້ອງ ແມ່ນການສ້າງສະພາບແວດລ້ອມທີ່ດີພາຍໃນໂຮງຮຽນ, ລວມໄປເຖິງການປູກຈິດສຳນຶກໃຫ້ນັກຮຽນຫັນມາແຍກຂີ້ເຫຍື້ອທີ່ຖືກຕ້ອງ. ສະເພາະຢູ່ໂຮງຮຽນຂອງພວກເຮົານີ້ຈະໄດ້ມີຖັງແຍກຂີ້ເຫຍື້ອເນາະ ແບ່ງເປັນອອກສີ່ປະເພດນີ້ ກໍຄືສີແດງນີ້ຈະເປັນຂີ້ເຫຍື້ອປະເພດຂີ້ເຫຍື້ອອັນຕະລາຍ ເສດແກ້ວ, ແກ້ວແຕກ ຫຍັງ ຫຼືວ່າກ່ອງຢາ, ຫ້ອງນ້ຳຫຍັງທີ່ມີສານເຄມີ ເຮົາຈະໃຫ້ນັກຮຽນຖິ້ມໃສ່ຕົງນີ້ເນາະ. ສະເພາະສີເຫຼືອງນີ້ແມ່ນຂີ້ເຫຍື້ອທົ່ວໄປ ຈະເປັນເສດອັນຂີ້ເຫຍື້ອ, ເສດໄມ້ ຫຼື ກ່ອງໂຟມຫຍັງທີ່ເສດເຫຼືອຈາກນັກຮຽນກິນ ເຮົາຈະໃສ່ເປັນສີເຫຼືອງນີ້. ສີຟ້ານີ້ຈະແມ່ນປະເພດຕຸກຢາງພລາສຕິກຫຍັງຕ່າງໆເນາະ ເພື່ອຈະເອົາໄປຣີໄຊເຄິລຄືນ ເຮົາຈະສົ່ງຂາຍຝາກທະນາຄານໃຫ້ຕົວນີ້. ສີຂຽວນີ້ຈະແມ່ນຂີ້ເຫຍື້ອອິນຊີ ແມ່ນອັນພວກເສດອາຫານ ເວລານັກຮຽນກິນເຂົ້າອາຫານຫຍັງເສດ ແລ້ວເຮົາຈະໃຫ້ເຂົາເຈົ້າຖິ້ມຢູ່ນີ້.